ສະບາຍດີ, ຂ້າພະເຈົ້າຄູແກ້ວ ມຸນມະນີຈັນ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບໂມດູນການຖ່າຍພາບ ຕໍ່ເປັນບົດທີ 2 ສ່ວນປະກອບ ແລະ ໜ້າທີ່ການທຳງານຂອງກ້ອງຖ່າຍພາບ. ເຊິ່ງກ້ອງຖ່າຍພາບທີ່ຂ້າພະເຈົ້າໄດ້ນຳເອົາມາເປັນສື່ການຮຽນການສອນໃນມື້ນີ້ ກໍຈະເປັນຂອງບໍລິສັດແຄນນອນເນາະ, ເປັນກ້ອງ DSLR ເຊິ່ງແປວ່າເປັນກ້ອງດິຈິຕອນທີ່ມີເລນດຽວ ແລະ ສາມາດຖອດປ່ຽນເລນໄດ້. ຈາກທີ່ເຮົາເຄີຍໄດ້ຮຽນບົດທີ 1 ມາແລ້ວ, ເຮົາກໍຈະສາມາດເຂົ້າໃຈໄດ້ວ່າກ້ອງຖ່າຍພາບມີສ່ວນປະກອບ ແລະ ໜ້າທີ່ການເຮັດວຽກໂດຍລວມແນວໃດແດ່. ສະນັ້ນ ສ່ວນປະກອບຫຼັກໆຂອງກ້ອງຖ່າຍພາບ ໜຶ່ງ ກໍຈະມີໂບດີຂອງມັນເນາະ. ໃນໂບດີຂອງມັນນີ້ຈະປະກອບມີພາກສ່ວນການຈັບຖື. ຈາກແຕ່ກ່ອນເຄີຍເປັນຫ້ອງມືດໃຫຍ່ໆ ໃນກ້ອງແຄມເມຣາອອບສະກູຣານັ້ນ ເພິ່ນພັດທະນາມາເປັນໂບດີນ້ອຍໆ ທີ່ສາມາດຈັບຖືໄດ້ງ່າຍ, ສາມາດຖ່າຍຮູບໄດ້ງ່າຍ, ກະທັດຮັດຂຶ້ນກວ່າເກົ່າຫຼາຍ. ແລະ ຢູ່ໃນໂບດີນີ້ຈະເປັນໂຕທີ່ເກັບສ່ວນປະກອບຍ່ອຍທັງຫຼາຍທີ່ບັນຈຸເຂົ້າໄປໃນນີ້ເນາະ, ໄປໃນກ້ອງຖ່າຍຮູບນີ້. ສ່ວນປະກອບອັນທີສອງກໍຄືເລນເນາະ. ເລນນີ້ມີໜ້າທີ່ຮັບແສງພາຍນອກເຂົ້າສູ່ເຊັນເຊີຢູ່ໃນກ້ອງນີ້ເນາະ. ເຊິ່ງເລນໃນສະໄໝນີ້ກັບເລນແຕ່ກ່ອນກໍຖືວ່າແຕກຕ່າງກັນຢ່າງມະຫາສານເນາະ. ເພິ່ນໄດ້ພັດທະນາວັດຖຸຊິ້ນເລນຫຼາຍໆອັນ ເພື່ອໃຫ້ໄດ້ຕາມຈຸດປະສົງທີ່ມີການໃຊ້ງານໃນປັດຈຸບັນ ເພື່ອໃຫ້ມັນສະດວກ ແລະ ມີຄຸນນະພາບດີຂຶ້ນ. ເລນສະໄໝນີ້ນີ້ສາມາດຄວບຄຸມຜ່ານໄຟຟ້າເນາະ. ສ່ວນປະກອບອັນທີສາມກໍຄືເຊັນເຊີ. ເຊັນເຊີນີ້ຢູ່ບ່ອນໃດ? ເຊັນເຊີນີ້ຈະຖືກເກັບໄວ້ຢູ່ໃນໂຕຂອງບາດີນີ້ເນາະ, ເຊິ່ງຈະມີແວ່ນບັງຢູ່ເນາະ, ເຫັນບໍ່ເນາະ? ຢູ່ໃນນີ້ຈະມີແວ່ນບັງຢູ່. ເຊັນເຊີເຮັດໜ້າທີ່ໃນການຮັບແສງເນາະ ແລ້ວກະສົ່ງຄ່າແສງຫັ້ນໄປໃຫ້ໜ່ວຍປະມວນຜົນ. ແລະ ກ້ອງມິເຣເລສກັບກ້ອງ DSLR ນີ້ມີຄວາມແຕກຕ່າງກັນກໍຄື ໜຶ່ງ ແວ່ນຂອງມັນກໍຖືກຕັດອອກໜຶ່ງ, ສອງມາແມ່ນປຣິຊຶມທີ່ສະທ້ອນພາບຢູ່ບ່ອນວິວໄຟເດີນີ້ ເພິ່ນກໍຈະຕັດອອກ. ແລ້ວໃນກ້ອງມິເຣເລສນັ້ນ ການສ່ອງໃນວິວໄຟເດີໂຕນີ້ເນາະ ກໍຈະເປັນການເບິ່ງພາບທີ່ເກີດຈາກເຊັນເຊີເນາະ. ຂໍ້ດີຂອງກ້ອງມິເຣເລສກໍຄືເວລາເບິ່ງໃນວິວໄຟເດີແນວໃດ ກົດຖ່າຍອອກມາມັນກໍຈະເປັນແນວນັ້ນ ເພາະວ່າພາບທີ່ສະແດງຂຶ້ນຢູ່ໃນວິວໄຟເດີນີ້ແມ່ນພາບທີ່ເກີດຈາກເຊັນເຊີນີ້ເລີຍເນາະ. ສ່ວນວ່າກ້ອງ DSLR ນີ້ມັນຈະມີແວ່ນບັງຢູ່ ບັງເຊັນເຊີຫັ້ນຢູ່. ເມື່ອແສງມາກະທົບໃສ່ແວ່ນເນາະ ແລ້ວມັນຈະສະທ້ອນຂຶ້ນມາຫາປຣິຊຶມຢູ່ເທິງນີ້. ຫຼັງຈາກນັ້ນມັນຈະສະທ້ອນເຂົ້າມາຫາວິວໄຟເດີ ໃຫ້ເຮົາເຫັນພາບ. ພາບທີ່ເຮົາເຫັນກໍຈະເປັນພາບຕົວຈິງເລີຍ. ແລ້ວເວລາເຮົາກົດຖ່າຍອອກມາກໍບໍ່ແນ່ວ່າພາບທີ່ເຮົາຖ່າຍໄດ້ຈະຄືກັບພາບທີ່ເຮົາເຫັນ ເພາະວ່າມັນເກີດຂຶ້ນກັບການຕັ້ງຄ່າຮູຮັບແສງ ແລະກະສະປີດຊັດເຕີອີ່ຫຍັງຕ່າງໆເນາະ. ສ່ວນປະກອບຕົວທີສີ່ຈະເປັນຈໍໂມນິເຕີ. ໃນກ້ອງ DSLR ນີ້ຈະມີຈໍໂມນິເຕີຢູ່ດ້ານຫຼັງເນາະ. ຈໍໂມນິເຕີນີ້ຈະເຮັດໜ້າທີ່ສະແດງຜົນເນາະ, ໂດຍສະເພາະແມ່ນ ເຮົາສາມາດຖ່າຍໃນໂໝດຂອງ Live View ເຮົາກໍຈະເຫັນພາບຢູ່ໃນຈໍນີ້ເລີຍ ແລະ ຈໍບາງລຸ້ນມັນກໍຈະສາມາດເປີດອອກມາແລ້ວກະໝູນໄປໝູນມາແລ້ວກະພັບໄດ້ກໍມີເນາະ. ແຕ່ວ່າກ້ອງໜ່ວຍນີ້ມັນຈະບໍ່ສາມາດເຮັດແນວນັ້ນໄດ້. ຈໍມໍນິເຕີນີ້ເປັນສ່ວນປະກອບທີ່ສຳຄັນ ເພາະວ່າໄດ້ໃຊ້ໃນການເບິ່ງກ່ຽວກັບການຕັ້ງຄ່າຕ່າງໆໃນການຖ່າຍພາບເນາະ, ໂດຍສະເພາະແມ່ນຄ່າ ISO ຄ່າ Speed Shutter ຄ່າຮູຮັບແສງ ແລະ ຄ່າຕ່າງໆເນາະ, ການຕັ້ງຄ່າຕ່າງໆແມ່ນເຮົາຈະເບິ່ງຢູ່ໃນຈໍມໍນິເຕີນີ້ເປັນຫຼັກ. ນອກຈາກນັ້ນ ຈໍມໍນິເຕີນີ້ເຮົາຍັງໄດ້ໃຊ້ກ່ຽວກັບການເບິ່ງຍ້ອນຫຼັງພາບທີ່ເຮົາເຄີຍຖ່າຍໄປ. ເຮົາຖ່າຍພາບໄປແລ້ວ ເຮົາຢາກເບິ່ງຍ້ອນຫຼັງວ່າພາບງາມບໍ່ ຫຼືວ່າຂີ້ລ້າຍບໍ່ ມືດໄປບໍ່ ສະຫວ່າງໄປບໍ່ ເຮົາກໍສາມາດມາເບິ່ງຄືນຢູ່ໃນຈໍມໍນິເຕີນີ້ໄດ້. ແລະ ຖ້າເຮົາຖ່າຍໃນໂໝດ Live View ແທນທີ່ເຮົາຈະສ່ອງເບິ່ງໃນ Viewfinder ນີ້ ເຮົາກໍໃຫ້ມັນມາສະແດງຜົນຢູ່ໃນມໍນິເຕີນີ້ແທນເນາະ. ໂດຍສະເພາະເວລາເຮົາຖ່າຍໃນທີ່ສູງ ເຮົາອາດຈະເຍີງກ້ອງຂຶ້ນສູງກວ່າຕາເຮົາເນາະ, ເຮົາຈະບໍ່ສາມາດສ່ອງເບິ່ງຢູ່ໃນ Viewfinder ນີ້ໄດ້. ແຕ່ວ່າເຮົາສາມາດໃຫ້ມັນມາສະແດງຜົນຢູ່ໃນໜ້າຈໍນີ້ໄດ້ ເພື່ອກົດຖ່າຍເນາະ. ໃນກໍລະນີວ່າມີສິ່ງກີດຂວາງ ແລະ ເຮົາໄດ້ຍົກກ້ອງຂຶ້ນສູງໆໃນການຖ່າຍພາບຫັ້ນນະເນາະ. ແລະ ຖ້າເຮົາຖ່າຍເປັນໂໝດວິດີໂອ ມັນກໍຈະມີການສະແດງຜົນເປັນກຣາຟວິເຄາະຄວາມມືດຄວາມສະຫວ່າງ ຫຼື ວິເຄາະແຕ່ລະເສດສີວ່າມັນຫຼາຍມັນໜ້ອຍປານໃດ ມັນຈະສະແດງຢູ່ໃນໜ້າຈໍນີ້ເລີຍເນາະ. ແລະ ກໍຍັງມີປະໂຫຍດອື່ນໆທີ່ເຮົາໄດ້ໃຊ້ໜ້າຈໍນີ້ຫຼາຍໆຢ່າງເນາະ, ເຊິ່ງເປັນສ່ວນປະກອບທີ່ສຳຄັນຫຼາຍ. ໜ້າຈໍບາງລຸ້ນກໍສາມາດສຳຜັດໄດ້ ແລະ ໜ້າຈໍບາງລຸ້ນກໍບໍ່ສາມາດສຳຜັດໄດ້, ມັນຂຶ້ນກັບສະເປັກຂອງກ້ອງແຕ່ລະລຸ້ນເນາະ. ສ່ວນປະກອບທີຫ້າກໍຄື Viewfinder ເນາະ. Viewfinder ມັນຈະຢູ່ໃນສ່ວນເທິງຂອງກ້ອງນີ້ເນາະ, ຢູ່ສ່ວນເທິງນີ້ເລີຍເນາະ. ເມື່ອເຮົາຫຼັບຕາຄັ້ງໜຶ່ງແລ້ວສ່ອງເບິ່ງ ກໍຈະເຫັນພາບປາກົດຢູ່ໃນ Viewfinder ນີ້, ເຊິ່ງພາບທີ່ປາກົດຢູ່ໃນ Viewfinder ນີ້ ຈະເປັນພາບທີ່ຜ່ານເລັນນີ້ເຂົ້າມາເນາະ, ສະທ້ອນຜ່ານແວ່ນເນາະ, ສະທ້ອນຜ່ານແວ່ນ ແລ້ວກະສະທ້ອນຜ່ານ Prism ຢູ່ນີ້. ເຮົາຈະເຫັນພາບຢູ່ໃນ Viewfinder ນີ້. Viewfinder ນີ້ເຮັດໜ້າທີ່ໃນການສະແດງພາບ ເພື່ອເຮັດໃຫ້ເຮົາເຫັນພາບກ່ອນທີ່ເຮົາຈະຖ່າຍ ວ່າພາບທີ່ເຮົາຈະຖ່າຍຫັ້ນມັນໄດ້ແລ້ວບໍ່ເນາະ, ມຸມ ແລະ ອົງສາໃນການຖ່າຍມັນທ່ຽງຕົງແລ້ວບໍ່, ມັນໄດ້ມຸມມອງທີ່ເຮົາຕ້ອງການແລ້ວບໍ່. ເຮົາຈະ Preview ເບິ່ງໃນ Viewfinder ນີ້ກ່ອນ ແລ້ວຈຶ່ງກົດຖ່າຍເນາະ, ມັນມີປະໂຫຍດຫຼາຍ. ແລະ ກ້ອງ Mirrorless ບາງລຸ້ນທີ່ເພິ່ນບໍ່ໃສ່ Viewfinder ມາກໍມີເນາະ, ເຊິ່ງມັນຈະໃຊ້ງານບໍ່ຄວບຄຸມປານໃດເນາະ, ເພາະວ່າ Viewfinder ນີ້ເປັນພາກສ່ວນທີ່ຈຳເປັນຫຼາຍ ຢູ່ໃນກ້ອງ DSLR ນີ້ຈະຕ້ອງຂາດບໍ່ໄດ້ເລີຍເນາະ. ແລະ ໃນກ້ອງ Mirrorless ນັ້ນ ບາງກ້ອງເພິ່ນກໍຕັດອອກ ແລະ ບາງກ້ອງກໍເພິ່ນຍັງໃສ່ ໂດຍທີ່ວ່າສະແດງຜົນຈາກເຊັນເຊີຂຶ້ນມາເນາະ. ຍ້ອນຫຍັງເພິ່ນຈຶ່ງຍັງໃສ່? ມັນຍັງມີປະໂຫຍດຫຼາຍຢ່າງ. ໃນເວລາຖ່າຍພາບນີ້ ຖ້າເຮົາໄດ້ໃຊ້ Viewfinder ກໍຄືເຮົາເອົາໜ້າແນບເຂົ້າໄປໃນກ້ອງຖ່າຍຮູບນີ້ເນາະ, ຈະເຮັດໃຫ້ມັນທ່ຽງຂຶ້ນ ຫຼືວ່າກ້ອງບໍ່ສັ່ນ. ແລະ ຢູ່ໃນ Viewfinder ນີ້ມັນກະຈະມີສະເກວໃນການປັບເນາະ, ໃຫ້ມັນເຂົ້າກັບເລັນຕາເຮົາຫັ້ນນະ, ເພື່ອວ່າເຮົາເບິ່ງແລ້ວພາບມັນຈະແຈ້ງ ມັນຈະເບີ, ເຮົາກໍມາປັບຢູ່ນີ້ ຖ້າພາບມັນເບີ. ສ່ວນປະກອບທີຫົກຄື Memory Card ເນາະ. ກ້ອງ DSLR ຈຳເປັນຕ້ອງມີ Memory ໃນການບັນທຶກພາບເວລາເຮົາຖ່າຍພາບເນາະ. ຖ້າເປັນກ້ອງຟິມ ກໍຈະໃຊ້ຟິມໃນການບັນທຶກພາບ ແລະ ຖ້າເປັນກ້ອງ DSLR ຫຼື Mirrorless ທີ່ໃຊ້ໄຟຟ້າຖ່າຍ ມັນຈຳເປັນຕ້ອງມີໜ່ວຍຄວາມຈຳ ກໍຄື Memory Card ເພື່ອບັນທຶກເອົາພາບທີ່ ເກີດຂຶ້ນຢູ່ໃນເຊັນເຊີມາໄວ້ຢູ່ໃນນີ້ເນາະ. ໃນການກົດຖ່າຍພາບແຕ່ລະຄັ້ງນັ້ນກໍໝາຍຄວາມວ່າໜ່ວຍປະມວນຜົນຂອງມັນຫັ້ນ ບັນທຶກເອົາພາບຢູ່ໃນເຊັນເຊີຫັ້ນລົງມາໄວ້ເມມໂມຣີກາດນີ້ ມາຂຽນໄວ້ນີ້ນະ. ເຊິ່ງເມມໂມຣີກາດນີ້ຈະມີຕົວເລກບອກຄວາມໄວໃນການຂຽນ, ຄວາມໄວໃນການອ່ານຢູ່ໃນນີ້ເນາະ. ເວລາເຮົາເລືອກຊື້ມາໃສ່ກັບກ້ອງແຕ່ລະລຸ້ນ, ເວລາເຮົາຖ່າຍວິດີໂອບໍ ຖ່າຍພາບບໍ ໃຫ້ເຮົາເລືອກຊື້ໂຕທີ່ມັນມີຄວາມໄວທີ່ຫຼາຍກວ່າການຂຽນຂອງກ້ອງເນາະ. ຕົວຢ່າງວ່າການຖ່າຍວິດີໂອ Full HD 2K 4K 8K ມັນຈະຕ້ອງຂຽນຂໍ້ມູນຢ່າງໄວເພື່ອບັນຈຸຂໍ້ມູນເຂົ້າໄປໃນນີ້ເນາະ. ສະນັ້ນຄວາມໄວຂອງການຂຽນຂອງທັງສອງຢ່າງນີ້ມັນຕ້ອງສຳພັນກັນ, ມັນຈຶ່ງຈະເຮັດໃຫ້ພາບ ຫຼື ວິດີໂອຂອງເຮົາສົມບູນເນາະ.